ສະບາຍດີ ພາບບັນຍາກາດເນາະ ພີ່ນ້ອງເນາະ ຢູ່ທີ່ໝູ່ບ້ານພໍ່ຕົງເຫຼືອງ. ມື້ນີ້ເປັນພາບບັນຍາກາດທີ່ຮ້າງ ພີ່ນ້ອງເອີຍເນາະ. ຫຼາຍຄົນຫຼາຍທ່ານກໍຈະສົງໄສ ມັນຮ້າງຍ້ອນຫຍັງເນາະ ເນາະ. ດຽວຄ່ອຍວ່າກັນ ພີ່ນ້ອງເອີຍ. ຕອນນີ້ຄືບ່າວບຸນນຳເອົາອັນນີ້ເນາະ ຂະໜົມ ແລ້ວກໍອີ່ຫຍັງໄປໃຫ້ບຸນຫຼອດເນາະ ຕໍ່ຈາກຄລິບທີ່ວ່າຊ່ອງໃຫຍ່ເນາະ ທີ່ໄດ້ເອົາລົງໃນການທີ່ວ່າໄປເອົາເຂົ້າ. ໂອ້ ນີ້ ໂອ້ ສາວຕິກບໍ່ໄປສຽບມັນຕົ້ນຊ່ວຍເອື້ອຍລີແດ່? ລູກໃຫ້ໄປແນ່ ລູກໃຫ້ໄປອັນສຽບມັນຕົ້ນນະ. ນ້ອງໄປມາແລ້ວ? ນ້ອງໄປແລ້ວ ລູກໃຫ້ເຈຍ ໂອ້ ກາຍໄປພຸ້ນ ນ້ອງໄປຫາບ້ານພຸ້ນ. ອັດທະລາ ເພິ່ນກໍສະຫຼາດເດ້ ເພິ່ນວ່າເພິ່ນໄປແລ້ວກໍລູກໃຫ້ກາຍຊັ້ນ. ອັນບໍ່ໃຫ້ກໍແບບໄປຫັ້ນໄປ. ບັດເບິ່ງ ບັດອັນນັ້ນ ອ້າຍຊິເຈຍເດີ ອ້າຍຊິເຈຍລາວສຽບຊ່ວຍເດີ. ອັນນີ້ນະ ອັນທີ່ວ່ານ້ອງຢາກກິນອັນໂຕນີ້ແມ່ນບໍ່? ໂດຍ. ໂອ້ ອັນນັ້ນຍື່ນແມ່ລູກ ຍື່ນ ມັນເຫັນອາກິນແລ້ວນະ. ໂອ້ ອ້າວ ເຮັດຈັ່ງໃດ? ປັດໂທ້ ອ້າ ໜ້າຮັກຈັງເລີຍຢູ່ນະ. ນົບຂອບໃຈອີກ ຂອບໃຈເດີ ຂອບໃຈເດີ. ນີ້ ເກັ່ງຫຼາຍເນາະ. ໂອ້ ເລີ່ມແລ້ວ. ເອົາ ນົບສາທຸຕື່ມໂດ ຂອບໃຈຕື່ມໂດ. ໂອ້ ເກັ່ງຈັງເລີຍ ບໍ່ຢໍຈຸບເດີ. ເກັ່ງຈັງເລີຍ. ດີໃຈເນາະ ເກັ່ງແລ້ວເນາະ. ໃນມື້ເຊົ້ານີ້ກະ ສາວຕິກກະອະນາໄມໝົດແລ້ວເດ້ ບ່າວບຸນນຳບອກໃຫ້ອະນາໄມນີ້ ກ້ຽງແລ້ວພຸ້ນນະ. ເພິ່ນພາລູກເພິ່ນມ້ຽນໝົດເດ້ພີ່ນ້ອງເອີຍ. ໂອ້ ແທ້ຈິງບອກງ່າຍພີ່ນ້ອງ ສາວຕິກນີ້ຄຳຮູ້ ຄຳຮູ້ເນາະ. ບ່າວບຸນນຳມື້ເຊົ້ານີ້ເອົາລົດອອກໄປເອົາເຂົ້າເນາະ. ເພິ່ນກໍ ບ່າວບຸນນຳກໍບອກວ່າອະນາໄມແລ້ວກໍຈູດເດີ ເພິ່ນກໍອະນາໄມຈູດໝົດພີ່ນ້ອງເອີຍ ນີ້. ໂອ້ ສຸດຍອດ ສຸດຍອດເນາະ. ອັນນີ້ມີທີ່ໄດ້ຮັບການຊ່ວຍເຫຼືອເມື່ອວານນີ້ ແບ່ງໃຫ້ໜຶ່ງອັນເນາະ ນີ້. ໂອ້ ໂທ້ ພີ່ນ້ອງເອີຍ. ແມ່ນເຮົາມີບໍ່ໄດ້ແລ້ວ ຜູ້ໃຫຍ່ແລ້ວເນາະ ຜູ້ເຖົ້າແລ້ວເນາະ ບໍ່ກິນຂະໜົມແລ້ວ ຜູ້ເຖົ້າເນາະ. ປ້າ ຄຳຮູ້ເນາະ ແປັບໆເລີຍເນາະ ໜ້າຮັກເນາະ. ນີ້ ອັນນີ້ລະເຫັນແມ່ເຮັດ ແລ້ວກໍເຮັດນຳເນາະ. ນີ້ແຫຼະເພິ່ນວ່າແມ່ດີ ລູກກໍດີເນາະ. ນີ້ ດີໃຈພີ່ນ້ອງເອີຍເນາະ. ໄປ ເບິ່ງ ຊິໄປເລາະເບິ່ງອັນພໍ່ເຖົ້າຈັນກ່ອນເດີ ກັບແມ່ເຖົ້າແພດກ່ອນ ມັນວ່າຈັ່ງໃດ ຢູ່ຈັ່ງໃດກັນ. ຖືວ່າໄປເບິ່ງເນາະພີ່ນ້ອງເນາະ. ຖືວ່າມື້ນີ້ກໍຖືວ່າຫ່າງ ກໍຍ້ອນວ່າບ່າວລີກັບບ່າວໄລກັບສາວລີເນາະ ເພິ່ນໄດ້ໄປສຽບມັນຕົ້ນພີ່ນ້ອງ ຫຼືວ່າມັນສຳປະຫຼັງເນາະ ທີ່ບ່າວບຸນນຳໄດ້ແນະນຳຕັ້ງແຕ່ເຊົ້າພຸ້ນລະ. ບ່າວບຸນນຳໄດ້ຂົນໄປພຸ້ນລະ ຂົນໄປໃຫ້ ແລ້ວກໍແນະນຳຫຍັງຕ່າງທາງຊ່ອງໃຫຍ່ ບໍ່ຮູ້ວ່າຊິລົງກ່ອນຫຼືລົງນຳຫຼັງພີ່ນ້ອງເອີຍເນາະ. ດຽວໄດ້ເບິ່ງກັນ. ແມ່ເຖົ້າແພດເພິ່ນກະແຈ້ງຂ່າວພີ່ນ້ອງເອີຍເນາະ ເພິ່ນບໍ່ນອນລະເດ້ນີ້ນະ. ເພິ່ນຂຶ້ນໄປນອນພຸ້ນລະ ມັນຈະວ່າຖືກອົກຖືກໃຈເພິ່ນບໍ່ ເພິ່ນກໍຂຶ້ນໄປນອນ ແລ້ວກໍມີແຕ່ລົງມາກິນເຂົ້າພີ່ນ້ອງເອີຍເນາະ. ລົງມາກິນເຂົ້ານີ້. ຈະເວົ້າຫຼາຍແດ່ໜ້ອຍໜຶ່ງພີ່ນ້ອງ ເພາະປະກົບສຽງທີ່ວ່າເຂົາເຈົ້າອັນເປີດຢູ່ບ້ານເນາະ ມັນຈະດັງ. ນີ້ ອັນນີ້ຄືບ້ານຂອງ ອຸ້ຍ ມີຫຍັງວະ ດັງອຶດອັດເຖິງ ແມ່ນໂຕອີ່ຫຍັງເນາະ. ໂອ້ ເຈົ້າໄກ່ນ້ອຍ ເຈົ້າຂຶ້ນໄປອະໄລ ເຈົ້າຂຶ້ນໄປທຳໄມນະທີ່ນີ້? ໂອ້ ສະອອນໄກ່ພີ່ນ້ອງເອີຍເນາະ. ເຕັມຈັກໜ້ອຍກໍຊິໄດ້ກຽມເອົາອັນເຊື້ອສາລີມາປູກມາອີ່ຫຍັງຕ່າງ. ນີ້ ສາວລີເພິ່ນກະ ສາວຕິກເພິ່ນກະສ້າງມາຊາກແບັດແລ້ວເດ້ພີ່ນ້ອງເອີຍ ນີ້. ນີ້ ພໍ່ອາຈານເພິ່ນກໍຂຶ້ນໄປເທິງແລ້ວພີ່ນ້ອງເອີຍ. ນີ້ ເພາະອັນນີ້ມັນກໍແບບ ຄືວ່າແຫຼະພີ່ນ້ອງ ເດືອນ 6 ນີ້ກໍໄດ້ຄົບຮອບ 1 ປີແລ້ວເດ້ພີ່ນ້ອງເອີຍເນາະ. ນະ ຖືວ່າອັນນີ້ເປັນການແກ້ໄຂແບບສຸກເສີນພີ່ນ້ອງເນາະ ຂອງຍ່າແມ່ເຈຍວອນ ແລ້ວກໍທຸກຄົນທີ່ມາຈາກຕະກຸນໃຫຍ່ໄຊບຸນຄຳ. ແລະແລ້ວກໍຈາກເຮືອນນ້ອຍໆ ຈາກເຮືອນຫຼັງທີ່ຢູ່ແບບຊົ່ວຄາວ ກະຂະຫຍາຍອອກລູກອອກຫຼານເປັນບ້ານຫຼັງໃຫຍ່ໂຕມະໂຫລານພີ່ນ້ອງເອີຍເນາະ. ຖ້າບໍ່ວ່າຊິບໍ່ເຂົ້າ ບໍ່ຖືກຫົວມັນ. ແລ້ວຫົວນ້ອງໄປໃສ? ນ້ອງຊອກບໍ່ມີ ນ້ອງປະໄວ້ນີ້ ອີກຄູ່ເອົາໄປຮູ້. ເທື່ອໜ້າຊາກເອົາເມືອນຳ. ໂອ້ ເບິ່ງຊັ້ນ ອັນນັ້ນກໍບໍ່ເຂົ້າ ຊາກນີ້ກໍບໍ່ເຂົ້າ. ເບິ່ງບັດນັ້ນ ບັດນັ້ນອ້າຍຊິພາອອກໄປຊື້ຢູ່ນອກເດີ. ຊອກຊື້ຫົວມັນຕ້ອງມີເປັນລຸ້ນເດ້ພີ່ນ້ອງເອີຍເນາະ. ດຽວນີ້ມັນສັບບໍ່ເຂົ້າເນາະ. ເພາະຫົວນັ້ນເສຍເນາະ. ເທື່ອໜ້າຈື່ໄວ້ເດີ ມາສຽບແລ້ວກໍເອົານີ້ພ້ອມເດີ. ເປັນບົດຮຽນເອົາ. ອີກຄູ່ນີ້ເຂົາບໍ່ເບິ່ງ ເຂົາມື້ໜຶ່ງເອົາ ເອົາໄປ ມື້ໜຶ່ງເອົາ ເອົາໄປໝົດ. ມັນເອົາໄປຊື້ມາເນາະ. ນີ້ພີ່ນ້ອງເອີຍເນາະ. ໃຫ້ເບິ່ງມັນບໍ່ເຂົ້າເລີຍ. ອັນນີ້ກະຫຼັງຈາກທີ່ເນາະ ເຮົາກໍຈະບໍ່ໄດ້ຖິ້ມເດ້ພີ່ນ້ອງ ແປ້ນນີ້ນະ ເຮົາຈະບໍ່ໄດ້ຖິ້ມເນາະ. ແປ້ນທຸກຢ່າງທີ່ຢູ່ທີ່ນີ້ນະພີ່ນ້ອງເອີຍ ເຮົາຈະບໍ່ໄດ້ຖິ້ມ. ໂອ້ ເລີ່ມເຊີງລະ ຊິອັນນັ້ນລະ ເຮົາຈະໄດ້ອອກພີ່ນ້ອງເອີຍ. ອັນນີ້ຄືໄມ້ແປ້ນທີ່ເຮົາຈະເອົາໄປອັນນັ້ນເດ້ພີ່ນ້ອງເນາະ ເອົາໄປເຮັດທີ່ນັ່ງຢູ່ໃຕ້ລ່າງເນາະ. ຖ້າມີເງິນມີຜູ້ໃຫຍ່ໃຈດີເພິ່ນຊ່ວຍໃນຕໍ່ໜ້າກໍຊິໄດ້ເຮັດປູເນາະ ແຕ່ລະອັນນະພີ່ນ້ອງເອີຍ ຈະໄດ້ປູ ເທຄານອ້ອມ ແລ້ວກໍແມ່ນເທປູນ ເພື່ອໃຫ້ມັນເປັນບ່ອນນອນຂອງອັນຜູ້ເຖົ້າຜູ້ແກ່ເນາະ. ແລ້ວກໍເອົາໄມ້ຫັ້ນມາເຮັດຕຽງເຮັດຫຍັງເນາະ ຫຼືວ່າບາງເທື່ອກໍອາດຈະບໍ່ປູເລີຍບໍ ເບິ່ງ ລອງເບິ່ງຕົວຈິງບໍ ເບິ່ງ ສົມມຸດເຮົາເຮັດຕຽງນັ່ງເບິ່ງດູພີ່ນ້ອງເອີຍ ກໍຊິໄດ້ບໍ ສົມມຸດເຮັດຕຽງນັ່ງ ລອງເບິ່ງຕົວຈິງເນາະພີ່ນ້ອງເນາະ. ນີ້ແມ່ເຖົ້າແພດເພິ່ນນອນແລ້ວເດ້ ນີ້ ດີໃຈເນາະ ໃຈທີ່ມາເຖິງຈຸດນີ້ພີ່ນ້ອງເອີຍ. ຂອບອົກຂອບໃຈທຸກທ່ານ ໂດຍສະເພາະຄືຍ່າແມ່ເຈວອນເນາະ ແລ້ວກະທຸກຄົນທີ່ມາຈາກຕະກຸນຍາໄຊບຸນຄຳ ທີ່ຮ່ວມດ້ວຍຊ່ວຍກັນພີ່ນ້ອງເອີຍ. ກໍຖືວ່າປີກາຍນີ້ເນາະ ເປັນມື້ທີ່ບ່າວບຸນນຳໄດ້ອົບພະຍົບບ້ານນີ້ມາ ກໍຄືເປັນວັນເກີດຂອງບ່າວບຸນນຳເດ້ພີ່ນ້ອງເນາະ. ບໍ່ແມ່ນບໍ ດຽວ ວັນທີ 7 ເດືອນອີ່ຫຍັງນີ້ແຫຼະພີ່ນ້ອງເອີຍ. ດຽວເບິ່ງ ບ່າວບຸນນຳຈະຂໍອະນຸຍາດເບິ່ງອັນໂທລະສັບຄືນເນາະ. ດຽວມັນຈະມີ ບ່າວບຸນນຳໄດ້ຈົດໄວ້ ນີ້ ປາດໂທ້ ພີ້ ເພິ່ນນອນພີ້ແຫຼະພີ່ນ້ອງເອີຍ. ປາດໂທ້ ອາບນ້ຳຢູ່ບໍ່ນໍນີ້. ເພິ່ນນອນຢູ່ກະບໍ່ນັ້ນແຫຼະພີ່ນ້ອງເນາະ. ໂອ້ ສຽງແຮງຂຶ້ນ ແຮງຂຶ້ນ ໜ້າຈະບໍ່ເປັນຫຍັງ. ໂອ້ ພີ່ນ້ອງ ເສື້ອແມ່ເຖົ້າບຸເນາະ. ນີ້ພໍ່ເຖົ້າຈັນເຮົາ ພໍ່ເຖົ້າຈັນໃຫ້ສະອາດເດີພີ່ນ້ອງ ອາບນ້ຳຕະຫຼອດທຸກມື້ເລີຍພີ່ນ້ອງເອີຍ. ອາບນ້ຳທຸກມື້. ໄປເບິ່ງເຮືອນລູກສາວມຸກພີ່ນ້ອງເອີຍ. ໂອ້ຍ ລູກສາວມຸກຈັກຊິເກີດຫຼືບໍ່ເກີດເດີແມ່ພີ່ນ້ອງເອີຍ. ຕອນມາຢູ່ນຳກະບັກດີໆ ພີ່ນ້ອງເອີຍ ບັດເຂົ້າປ່າລະເປັນແລ້ວແນວມາເອີຍພີ່ນ້ອງ. ຄືຊິປ່ຽນຊິແປງ ຄືຊິຢູ່ນຳເຮົາໄດ້. ນີ້ເຮືອນເພິ່ນໝາຍໄວ້ນະ ບາດເຂົ້າປ່າລະເປັນລາຍໃໝ່. ຄິດໄປຄິດມາກໍຄືດັ່ງທີ່ FC ເວົ້າມາແທ້ພີ່ນ້ອງ ຄືຊິເປັນນັກສືບແທ້ພີ່ນ້ອງເອີຍ. ຄືຊິເປັນນັກສືບໃຫ້ທາງພໍ່ບຸນໄທ ໃຫ້ທຸກຄົນຢູ່ໃນປ່າພີ່ນ້ອງເອີຍ. ເພາະມັນສັງເກດເຫັນມື້ນັ້ນນະເນາະ ທັງທີ່ວ່າກຽມເຄື່ອງຊິໄປນຳກັນແທ້ໆນະ ແລ້ວເປັນຫຍັງເນາະ ມື້ອື່ນຊິໄປນະ ບ່າວບຸນນຳອອກຕະຫຼາດຕອນແລງນະ ກັບມາຄ່ຳບໍ່ເຫັນ ໜີໄປກ່ອນ. ເອ ບ່າວບຸນນຳກໍເອະໃຈ ຄັນ FC ບໍ່ເວົ້ານີ້ ບ່າວບຸນນຳບໍ່ສົງໄສເດ້ພີ່ນ້ອງເອີຍ. ມາດຽວນີ້ບ່າວບຸນນຳມາເບິ່ງຄອມເມັນ FC ຫຼາຍທ່ານເພິ່ນໄດ້ຄອມເມັນເປັນຫ່ວງເປັນໃຍ ມາເບິ່ງແລ້ວ ໂອ້ ຄືແທ້ເດ້ພີ່ນ້ອງເອີຍເນາະ ຄືແບບມັນແປກໆ ໄປມຸ່ງລ່ວງໜ້າໄປຮອດຕອນຄ່ຳເລີຍ ບໍ່ຢ້ານຫຍັງເລີຍພີ່ນ້ອງເອີຍ ຍອມໃຈຂອງເຂົາເລີຍເນາະ. ນີ້ ພໍ່ອາຈານເພິ່ນກະມີ FC ມີແຂກມາຢາມ ເພິ່ນກະເອົານ້ຳເອົາໃນປະຫັ້ນນີ້ ເພິ່ນກະກິນນ້ຳດື່ມຫົວເສືອຫັ້ນເດ້ພີ່ນ້ອງເອີຍ. ນີ້ ຈັ່ງຊັ້ນແຫຼະ ຄວາມພັດທະນາ ຄວາມເປັນຢູ່ກໍເລີ່ມດີຂຶ້ນພີ່ນ້ອງເນາະ. ໂຕໃນຊ່າງເຮົາກໍຍັງຖືວ່າມື້ນີ້ກໍຍັງບໍ່ແລ້ວເດ້ພີ່ນ້ອງ ສົງການເນາະ ເພາະວ່າສົງການຢູ່ຂອບເຂດນີ້ຕາມຮີດຕາມຄອງພີ່ນ້ອງ ເຂົາເຈົ້າຫຼິ້ນ 9 ວັນພີ່ນ້ອງເອີຍເນາະ ຫຼິ້ນ 9 ວັນພຸ້ນນະພີ່ນ້ອງເອີຍ. ເຫັນບໍ່ ຕົ້ນໄມ້ໃຫຍ່ລົ້ມແລ້ວພີ່ນ້ອງ ອັນນັ້ນຟ້າລົມພັດມາເນາະ. ອັນນີ້ແຫຼະສ່ຽງຕົ້ນໄມ້ໃຫຍ່ພີ່ນ້ອງ ຖ້າບໍ່ເອົາລົງນີ້ ຢ້ານແບບນີ້ແຫຼະແມ ລົ້ມໄປແລ້ວເດ້ຕົ້ນໜຶ່ງຫັ້ນນະ ລົ້ມຍ້ອນອັນຟ້າລົມຊື່ໆເດ້ພີ່ນ້ອງແມ. ພັດມາກໍແມ່ນລົ້ມອາຍະນະ ຄັນແມ່ນຕົ້ນໃຫຍ່ນີ້ເຮັດແນວໃດ? ຕົ້ນໃຫຍ່ນີ້ກໍຊິໄດ້ເອົາລົງຄືກັນພີ່ນ້ອງເອີຍ ເພາະວ່າມັນເປັນຫ່ວງເນາະ ແຕ່ກໍຕ້ອງໄດ້ເອົາລົງ ແຕ່ລໍເວລາກ່ອນ ລໍເວລາທາງນາຍຊ່າງ ທາງທຸກຄົນທີ່ກຽມພ້ອມກ່ອນເນາະ. ນີ້ ໂອ້ ພີ່ນ້ອງເອີຍ ກວ່າທີ່ຈະມາຮອດຈຸດນີ້ໄດ້ເນາະ ພູມໃຈກັບທຸກໆທ່ານທີ່ໄວ້ເນື້ອເຊື່ອໃຈ ດີໃຈກັບພໍ່ກັບແມ່ທຸກໆທ່ານທີ່ຊ່ວຍເຫຼືອມາໂດຍຕະຫຼອດເນາະ. ນ້ຳຈິດນ້ຳໃຈນີ້ກໍເປັນນ້ຳຈິດນ້ຳໃຈຂອງທຸກໆທ່ານ ພີ່ນ້ອງເອີຍເນາະ. ໝູ່ບ້ານນີ້ທີ່ວ່າເກີດຂຶ້ນໄດ້ຍ້ອນທຸກໆທ່ານທີ່ຮ່ວມດ້ວຍຊ່ວຍກັນເນາະ ແລະ ພິເສດ ພີ່ນ້ອງເອີຍເນາະ. ອັນນີ້ຄືຄວາມຈິງ ຄືຄວາມຈິງ ພິເສດຄືຕະກຸນໃຫຍ່ໄຊບຸນຄຳ ພີ່ນ້ອງເອີຍເນາະ ເປັນຜູ້ຊ່ວຍເຫຼືອ ເປັນຜູ້ສະໜັບສະໜູນຫຼັກເລີຍ ພີ່ນ້ອງເອີຍ. ຖ້າບໍ່ມີເພິ່ນໃນເບື້ອງຕົ້ນເນາະ ກໍພາກລັດກໍຈະບໍ່ເຂົ້າມາຮອດເຖິງຂະໜາດນີ້ ພີ່ນ້ອງເອີຍເນາະ. ຍ້ອນວ່າຄວາມເປັນຫ່ວງເປັນໃຍຂອງທຸກໆທ່ານຫັ້ນແຫຼະ ພີ່ນ້ອງເອີຍ ພາກລັດຈຶ່ງໄດ້ມອບດິນຕອນນີ້ໃຫ້ ແລ້ວກະສົມທົບກັບທາງຕະກຸນໃຫຍ່ໄຊບຸນຄຳ ຜູ້ທີ່ເພິ່ນມີພະຄຸນອັນຍິ່ງໃຫຍ່ ສົ່ງເງິນສົ່ງຄຳມາສ້າງແບບນີ້ປະ ພີ່ນ້ອງເອີຍເນ. ເພິ່ນສ້າງປະແລ້ວ ກໍຈົນອອກແມ່ແຜ່ລູກຈັ່ງຊີ້ແຫຼະ ພີ່ນ້ອງ. ອັນນີ້ແຫຼະເພິ່ນວ່າອອກແມ່ແຜ່ລູກນະເນາະ. ເຮືອນກໍອອກແມ່ແຜ່ລູກຕັ້ງຫ້າຫຼັງ ພີ່ນ້ອງ ຫົກກັບຫ້ອງນ້ຳ. ໄກ່ພຸ້ນກໍອອກຈາກເມື່ອກ່ອນ 20 ກວ່າໂຕເນາະ 28 ໂຕ ມາຕອນນີ້ບ່າວບຸນນຳບໍ່ໄດ້ນັບເບິ່ງ ນັບບໍ່ລອດ ພີ່ນ້ອງ ມັນຫຼາຍໂພດ ພີ່ນ້ອງເອີຍເນາະ. ບໍ່ແມ່ນຮອດເປັນຮ້ອຍພຸ້ນລະບໍ່ ດຽວນີ້ເນາະ ໂຕເລັກໂຕນ້ອຍນະ. ດຽວຈະເຮັດຄລິບນັບຈັກມື້ໜຶ່ງກ່ອນ ພີ່ນ້ອງເອີຍ. ຄືຊິນັບບໍ່ລອດດອກ ແຕ່ວ່າເບິ່ງບັດເຮົາຍົກຍ້າຍລົກໄກ່ກ່ອນເນາະ ໄປໄວ້ພຸ້ນກ່ອນ ແລ້ວກະເຮັດຫຍັງໃຫ້ມັນເປັນຮູບເປັນຮ່າງກ່ອນ ແລ້ວກໍຈະນັບເບິ່ງວ່າຈະເຫຼືອຈັກໂຕ ພີ່ນ້ອງເອີຍ. ພຸ້ນ ທາງໃດກໍແມ່ນແຕ່ໄກ່ ພີ່ນ້ອງເອີຍ. ຕື່ນເຊົ້າກໍມີໄກ່ຂັນ ເຫັນບໍ່ ໄກ່ນ້ອຍໄກ່ໃຫຍ່ເປັນລຸ້ນເປັນລຸ້ນ. ໄກ່ແມ່ໃຫຍ່ທີ່ບໍ່ເຫັນນີ້ ຢູ່ຕາມນີ້ໝົດເດ້ ພີ່ນ້ອງເອີຍ ລີຕາມໂຄນ ຟັກໄຂ່ ຫັ້ນກະຮັງໜຶ່ງເນາະ. ແຕກດີຂະໜາດ ພີ່ນ້ອງເອີຍ. ເອົາ ຖືວ່າແນວນັ້ນແຫຼະ ພີ່ນ້ອງເອີຍເນາະ. ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.